5 ແມັດຈາກໜ້ານ້ຳອອກມາເທົ່ານັ້ນ. ເອົາ ສະບາຍດີພີ່ນ້ອງໝົດທຸກຄົນ ເບິ່ງເອົານຳກັນພີ່ນ້ອງນີ້ ນ້ຳປາຄໍໄທນີ້ ມັນມາຫາຈັບຄົນລາວເຮົານີ້ ດອນໂຕນັ້ນນະ ມັນເປັນດອນຂອງພວກເຮົາໝົດເດ້ ອີກໜຶ່ງມາ ມັນມີສິດຫຍັງຊິມາຈັບເອົາຄົນລາວເນາະ ແຕ່ໝູ່ຄູ່ຂ້ອຍກໍຢູ່ນັ້ນເນາະພີ່ນ້ອງເນາະ. ມັນອັນນີ້ມັນໂພດແລ້ວເດ້ ອັນນີ້ ອັນນີ້ມັນ ເຂົາວ່າ ເພວ່າປະຫວັດສາດນັ້ນ ເກາະດອນຕ່າງໆນີ້ ມັນເປັນຂອງປະເທດລາວເນາະພີ່ນ້ອງເນາະ. ນ້ຳປາຄໍມານີ້ບໍ່ນີ້ພີ່ນ້ອງ ເຮົາຊູມໂທລະສັບ ເຮົາຊູມບໍ່ໄດ້ຊື່ນີ້ ນີ້ ຄົນຫາຢູ່ຫາກິນແຕ່ໃດມາເນາະພີ່ນ້ອງເນາະ ປະຊາຊົນລາວຫາກິນໄດ້ເບິດ ຢູ່ຕາມແມ່ນ້ຳຂອງນີ້ ເກາະດອນຕ່າງໆນີ້ ເປັນຂອງປະເທດລາວແຕ່ໃດມາ ບາດປັດຈຸບັນນີ້ມັນຄືປ່ຽນແປງປະເທດວ່າ ມັນວ່າເປັນຂອງມັນແຫຼະ ປະເທດໄທນະ ເນາະພີ່ນ້ອງເນາະ ເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ມັນຈະຫາເລື່ອງຫາລາວກັນແຫຼະ ບັກໄທນີ້ກະ ຫາຂະເໝນແຫຼະກັບລາວນີ້ ມັນຫາເລື່ອງຫາລາວນີ້ ບໍ່ແມ່ນງ່າຍ ຕ່າງຄົນຕ່າງຫາກິນແລ້ວກໍແລ້ວລະວ່າ ແມ່ນ້ຳຂອງເນາະ. ປະຊາຊົນລາວມັນທຸກຍາກຢູ່ແລ້ວ ເຈົ້າຊິມາໃຊ້ສິດອຳນາດໃດໆ ຫັ້ນນະ ແຕ່ວ່າເຮົາຍັງບໍ່ເຂົ້າໃຈປະເພດວ່າ ແຕ່ເຮົາເຄີຍຮຽນໜັງສືມານີ້ ອາຍຸຂ້ອຍກໍ 50 ປີແລ້ວ ຄູ່ມື້ນີ້ເນາະ ເກາະດອນຕ່າງໆ ຂ້ອຍຮຽນໜັງສືມານັ້ນ ເກາະດອນຕ່າງໆ ເປັນຂອງປະເທດລາວເບິດ ແຕ່ມັນເປັນຫຍັງຄືວ່າເປັນຂອງປະເທດໄທບາດນີ້ ດອນໂຕນີ້ ຢູ່ສະຫວັນນະເຂດເດີພີ່ນ້ອງເດີ ນີ້ເດີ ຕໍ່ໜ້າມຸກດາຫານນີ້ ນີ້ ຫໍແກ້ວ ເຫັນບໍ່ ຫໍແກ້ວນີ້ ນີ້ ຫໍແກ້ວນີ້ ຫຼືວ່າຂາຍໃຫ້ເຂົາເບິດແລ້ວບໍ່ ເກາະດອນນະເນາະ ພີ່ນ້ອງເນາະ ເຮົາກໍບໍ່ເຂົ້າໃຈເນາະ ຕໍ່ໄປປະຊາຊົນນີ້ ໝົດເຮົາໄປຖືກໄລ່ຫຼາຍເທື່ອໄດ້ ໄປດອນໂຕນີ້ໄດ້ ເຮົາກໍໄປຫາກໍມານີ້ ຄອມເມັນມາແດ່ ຜູ້ໃດເບິ່ງນະ ອັນນີ້ໝູ່ຂ້ອຍຍັງຄ້າງຢູ່ດອນພຸ້ນນະ ໝູ່ຂ້ອຍມາຫາງົມຫອຍນັ້ນ ນັ້ນ ຢູ່ນະ ເຕັມຢູ່ນະ ນ້ຳປາຄໍມາ ມີສິດຫຍັງມາຮອດພີ້ ປະເທດໄທນີ້ ພວກທະຫານໄທນະ ມັນກໍໂພດແລ້ວເດ້ ໜຶ່ງມານະ ໜຶ່ງມາປະຫວັດສາດມັນນະ ປະເພດເກາະດອນຕ່າງໆ ຂອງປະເທດລາວເບິດ ອັນໜຶ່ງມາມັນປັກທຸງໃສ່ເປັນຂອງມັນ ມັນບໍ່ໃຫ້ໄປ ໃຜໄປໄດ້ຈັບນີ້ ລັດຖະບານລາວເຮົາປະເພດວ່າຊິມີອັນນັ້ນເນາະ ໜຶ່ງມາປະສານລາວ ອັນນ່າ ໃຫ້ຊາວປະມົງຢູ່ໃນແຂວງສະຫວັນນະເຂດໄດ້ຮັບຮູ້ເດ້ ໂຕນີ້ເປັນຂອງໄທ ຄືຂອງລາວເນາະ ຄົນລາວຕາຍກໍເທື່ອໜຶ່ງແລ້ວ ຄົນລາວນີ້ມັນຕີຄົນລາວຕາຍເທື່ອໜຶ່ງແລ້ວນີ້ ຫວ່າງອາທິດກ່ອນໆເນາະພີ່ນ້ອງເນາະ ຕຳຫຼວດໄທນີ້ມັນຂວາງໄດ້ບໍ່ຫ່ານີ້ ເຫັນດີບໍ່ພີ່ນ້ອງ ນີ້ ມັນເລາະຢູ່ນັ້ນ ນ້ຳຂໍມັນນະ ປະເທດລາວເຮົາມີທະຫານນະ ມີເພື່ອຫຍັງ ແລ້ວບໍ່ຄືໄປເລາະຄືມັນຫັ້ນ ຜູ້ໃດມີຄຳເຫັນຕອບມາແດ່ ຄອມເມັນມາແດ່ ເຮົາກໍມີທະຫານກັນລະວ່າ ຊາຍແດນເນາະ ໂຕໃດເອົາເຮືອໄປຈອດຈຶ່ງມັນນັ້ນ ມັນມາໃຊ້ສິດອຳນາດກວ່າແລ້ວນີ້ຫັ້ນ ປະເທດໄທນີ້ ເຫັນບໍ່ ນ້ຳຂໍມັນພີ່ນ້ອງ ໂທລະສັບຂ້ອຍນີ້ຊູມບໍ່ໄດ້ຊື່ນີ້ ຊູມເບິດເທົ່ານີ້ ຊຸດເທົ່ານີ້ແຫຼະນີ້ ເຫັນບໍ່ ດຳໆນີ້ ນ້ຳຂໍມັນນັ້ນນະ ອັນນັ້ນມັນເອົາເປັນຂອງມັນໄດ໋ ດອນໂຕນີ້ກໍເກີດໃໝ່ມານີ້ໄດ໋ ຖ້າວ່າຂ້າພະເຈົ້າໄລຟ໌ສົດມານີ້ ຖ້າວ່າເຖິງບັນດາເຈົ້ານາຍກໍຕອບແດ່ ມັນເປັນຂອງປະເທດໄທບໍ່ ດອນໂຕນີ້ ເຂົາວ່າເປັນຂອງປະເທດໄທ ພວກເຮົາກໍຊິບໍ່ໄປໃກ້ເລີຍຕິ ເນາະ ພີ່ນ້ອງເນາະ ກົດໄລກົດແຊເຮົາແດ່ເນາະ ພີ່ນ້ອງເນາະ ໃຫ້ປະເພດວ່າຜູ້ມີກ່ຽວຂ້ອງອັນນັ້ນກັບຊາຍແດນເນາະ ມັນຂໍ້ຜິດພາດໄດ້ ຄືມາຫາມາໝູ່ຂ້ອຍເລີຍ ນັ້ນໆໆ ຕອບໃຫ້ແດ່ ນັ້ນໆໆ ເຫັນບໍ່ ມັນຂີ່ໄປຫາໝູ່ຂ້ອຍແລ້ວນັ້ນນະ ໝູ່ຂ້ອຍຂີ່ເຕັມລຳເຮືອໄປຫາຫອຍນະ ມັນຂີ່ໄປນັ້ນນະ ມັນຊິຈັບຫຼືບໍ່ຈັບ ລຸ້ນກັນເນາະ ພີ່ນ້ອງເນາະ. ອັນນີ້ເຮົາໄລຟ໌ສົດອັນນີ້ເນາະ ໜຶ່ງມານະ ເຮົາຮຽນປະຫວັດສາດມານະ ເກາະດອນຕ່າງໆໃນປະເທດລາວເປັນຂອງປະເທດລາວເບິດ ອັນນີ້ມັນຂີ່ນ້ຳຂໍມາຮອດປະເທດລາວເຮົາໄດ້ໃດ ຢູ່ດອນເຮົາໄດ້ໃດ ເອົ້າ ປະຊາຊົນເດ້ ມັນໄປຈັບພີ່ນ້ອງຂ້ອຍເຫັນບໍ່ ນັ້ນໆໆ ເຂົາຈີ້ກັນແຫຼະ ເຂົາຈີ້ ເຂົາຈີ້ຫາເລີຍເຫັນບໍ່ນະ ຄົນໝູ່ຂ້ອຍເບິດແລ້ວນະ ໝູ່ຫາ ໄປຫາອັນນ່າ ເອົາຫອຍອີ່ຫຍັງນະ ພາກສ່ວນກ່ຽວຂ້ອງ ຄືວ່າທະຫານຊາຍແດນເຮົານີ້ ຄືບໍ່ໄປເຮັດຄືເຂົາຫັ້ນ ໜ້ານ້ຳເຮົານີ້ໄດ໋ ນີ້ໄດ໋ ຊິມາຫາຈັບຄົນຂ້ອຍແຫຼະ ໄປເບິ່ງແມ້ ໄອ້ນ້ອງເຮົາໄປເບິ່ງແດ່ ໄປເບິ່ງໃຫ້ດູເປັນໄດ໋ນີ້ນະ ມັນຄືກ້າມາໃນປະເທດ ອັນນັ້ນ ຕຳຫຼວດໄທນະ ນີ້ມັນເອົາຈັບໝູ່ຄົນໝູ່ຂ້ອຍແຫຼະ ເຫັນບໍ່ ມັນເຂົ້າຫາຄົນໝູ່ຂ້ອຍແຫຼະ ຢູ່ກາງດອນນັ້ນ. ຕຳຫຼວດເຮົາຢູ່ໃສເບິດ ທະຫານເຮົາຢູ່ໃສເບິດ ກໍໄປເບິ່ງນຳແມ່ນ ຂີ່ເຮືອເລາະຄືເຂົາໄປໄດ້. ອັນນັ້ນມັນເປັນວ່າເປັນຂອງມັນແລ້ວເດ້ພີ່ນ້ອງເອີຍ ກົດໄລກົດແຊເຮົາແດ່ເດີ ໃຫ້ພາທາງຂັ້ນເທິງໃຫ້ຮູ້ ນີ້ ມັນໄປຄົບອັນນັ້ນ ຄົບອັນນັ້ນ ຄົນຂ້ອຍແຫຼະນັ້ນນະ ເຫັນບໍ່ນະ ໂທລະສັບຂ້ອຍຊູມເຂົ້າບໍ່ໄດ້ຊື່ນີ້ ແຕ່ເຮືອນຫຼັງນີ້ມັນມາລອດນີ້ ເຮືອນຫຼັງນີ້ ຂີ່ມານີ້ ແຕ່ພຸ້ນບໍ່ດອນ ເຫັນບໍ່ ພັງເຮົາແທ້ເດ້ ເຫັນເດ້. ມັນບໍ່ຮຸບແລ້ວ ຄົນຂ້ອຍນະ ມັນຮຸບແລ້ວນະ ເຕັມລຳເຮືອມັນແລ້ວນະ. ພວກຂ້ອຍໄປຫາຫອຍນີ້ມັນ ແຕ່ໃດກັນມາ ເຂົາວ່າໃຫ້ທຸກພາກສ່ວນທີ່ກ່ຽວຂ້ອງເນາະ ກ່ຽວກັບປະເພດວ່າຕຳຫຼວດຊາຍແດນບໍ່ ທະຫານຊາຍແດນກໍຢ່າ ເຂົາວ່າດອນຕົວນີ້ໄປບໍ່ໄດ້ ຕ້ອງປະກາດໃຫ້ປະຊາຊົນລາວຮູ້ເນາະ ໄປບໍ່ໄດ້ເດີ ເປັນຂອງເຂົາເດີ ແຕ່ວ່າຊັ້ນນະແມ່ ອັນນີ້ມາໝົດເຮົາບໍ່ຮູ້ເດ້ ມັນເຄີຍໄປຫາຢູ່ຫາກິນປະຊາຊົນລາວເຮົານີ້ ບໍ່ ຕຳຫຼວດໄທມັນບ້າແຮງໄດ໋ນີ້ ເຈົ້າໜ້າຍນະ ມັນຮຸບແລ້ວມັນເອົາຂຶ້ນເຮືອແລ້ວນັ້ນ ມັນເອົາຂຶ້ນເຮືອແລ້ວນັ້ນ ບໍ່ດຳປື້ຢູ່ນະ. ໜຶ່ງມາແນ່ ກໍດອຕ່າງໆ ມັນໃຜບໍ່ເຄີຍຮຽນຮູ້ເນາະ ປະເທດໄທມີອອກມາແຕ່ໜ້ານ້ຳ ມັນມີ 15 ແມັດເທົ່ານັ້ນ ຂອບເຂດມັນນະ ມັນມາຮອດກໍດອນເຮົາຢູ່ພີ້ ມັນຊິໄປຈັບເລີຍ ເຫັນບໍ່ນີ້ ເຫັນບໍ່ ຊິໄປຈັບເລີຍນະ. ຕຳຫຼວດລາວປະສານແດ່ກວ່າ ອອກໄປເບິ່ງໄອ້ນ້ອງເຮົາແດ່ກວ່າ ຕຳຫຼວດໄທມັນຊິຈັບແຫຼະ ປະຊາຊົນລາວເຮົານະເນາະ. ແຕ່ວ່າໂທລະສັບຂ້ອຍນີ້ມັນຫຼຸດໂຫຼຍຊື່ນີ້ ຂ້ອຍຊູມບໍ່ໄດ້ຊື່ນີ້ ຂ້ອຍຊູມໄດ້ນະ ເຫັນໂລດນີ້ ນີ້ ມັນເຮັດຫຍັງກັບປະຊາຊົນລາວເຮົານີ້ເນາະ. ຄັນວ່າຂາຍເຂົາປະກາດແດ່ ຄັນວ່າຂາຍແລ້ວກໍວ່າເປັນຂອງໄທ ແລ້ວກໍປະກາດແດ່ ບໍ່ໃຫ້ປະຊາຊົນລາວໄປຫາເດີ ວ່າຊີ້. ອັນນັ້ນມັນມາເປັນຂອງມັນໄດ໋ ທາງປະເທດໄທໄດ໋ ກໍຍອມເປັນຂອງມັນໄດ໋ ຫັ້ນໄດ໋ ເດີພີ່ນ້ອງເນາະ. ກົດໄລກົດແຊໃຫ້ເພິ່ນແດ່ ໃຫ້ຂັ້ນເທິງເພິ່ນຮູ້ແດ່ ວ່າປະເທດ ດຽວນີ້ປະເທດໄທນະ ຕຳຫຼວດມາຈັບເອົາຄົນລາວແຫຼະ ໄປຫາຢູ່ຫາກິນນີ້ ປະຊາຊົນຫາປາ ຫາປູຫາປາ ພັງເຮົາແທ້ ເພິ່ນກໍດອນເຮົາແທ້ນີ້ ຊີວິດເພິ່ນໄປຄູ່ມື້ ມັນກໍຈະໄດ້ຄຳຕອບນີ້. ອັນນີ້ມາແລ້ວໄປສັ່ງອັນນີ້ ເຫັນບໍ່ ມັນມາຈັບເອົາຄົນຂ້ອຍໄດ້ໝົດນະ ຫຼືວ່າເປັນຂອງມັນລະບໍ່? ກົດໄລກົດແຊນະພີ່ນ້ອງ ໃຫ້ມັນເຖິງຮອດຮູ້ຂັ້ນເທິງເນາະ ເພື່ອແກ້ໄຂ ເພື່ອບໍ່ໃຫ້ວ່າຜູ້ທີ່ບໍ່ຮູ້ ບໍ່ໃຫ້ໄປເນາະ ເນາະ. ອັນນີ້ມາປະຊາຊົນລາວແລ້ວວ່າເຂົ້າໃຈຄືເກົ່າໄດ໋ ປະເພດວ່າເປັນກໍດອນຂອງເຮົາຕ່າງໆນະ ປະຊາຊົນລາວໄປຫາຢູ່ຫາກິນໄດ້ນະພີ່ນ້ອງເນາະ. ອັນນີ້ນ້ຳຂອງແລ່ນມາເລີຍ ມັນມາຄຸມຄົນຂອງຂ້ອຍຢູ່ນັ້ນ ຢູ່ນະ ຂຶ້ນໄລ່ຂຶ້ນເຮືອເບິດແລ້ວ. ບໍ່ມີກ້ອງສ່ອງເບິ່ງຊື່ເດີພີ່ນ້ອງເດີ ໂທລະສັບໂຫຼຊື່ ໂທລະສັບຂ້ອຍໄລຟ໌ສົດນີ້ ໂທລະສັບໄອໂຟນມາ ຂ້ອຍຊູມໃຫ້ເບິ່ງເລີຍ ເບິ່ງໜ້າຕາ ມັນເຄີຍຂ້າຄົນລາວເຮົາມາແນວໃດ ຫວ່າງໃດນີ້ ທິດຫຼັງໆນີ້ ມັນຕີຖີບ ເອົາໜ້າປືນພຸ້ນ ເຮັດນັ້ນ ມັນມາອີກແລ້ວນີ້ ບັກໄທນີ້ ມັນຈະເກີດເລື່ອງບໍ່ນີ້? ບໍ່ວ່າເອົາ ບໍ່ວ່າຮຸບເຂົາຂຶ້ນເຮືອນ. ເຂົາຈຶ່ງ ເຂົາຈຶ່ງຢູ່ຫັ້ນ ເຂົາຈະເອົາຂຶ້ນເຮືອນແລ້ວນັ້ນ. ເຮົາໄລຟ໌ສົດໃຫ້ເບິ່ງເດີ ປະຊາຊົນ ອັນນ່າ ເຮົາກໍມີຄືກັນ ໝູ່ຢູ່ຄົນໄທຫັ້ນ ເບິ່ງຄືກັນ. ເຫັນບໍ່ ມັນຈຶ່ງແອັດເດ້ພີ່ນ້ອງ ນັ້ນໆ ມັນເອົາຄົນຂອງຂ້ອຍຂຶ້ນເຮືອມັນນັ້ນນະ. ເຮົາກໍໄດ້ປະສານອັນນ່າ ອັນນ້ອງທະຫານຕຳຫຼວດເຮົາແດ່ ໄປເບິ່ງແດ່ ມັນເປັນຊາຍແດນເຮົາບໍ່ ຫຼືວ່າໄປເບິ່ງໃຫ້ເບິ່ງແດ່ ນີ້ໆ. ໂທບໍ່ໄດ້ເດ້ຫັ້ນ ມັນບໍ່ໄດ້ຈັກເຄື່ອງ. ຕຳຫຼວດເຮົາໄປໃສເບິດ ທະຫານເຮົາໄປໃສເບິດ ຄືມີແຕ່ທະຫານມັນແທ້ ປະເທດໄທນີ້ ຄືມັນເກັ່ງແທ້. ຢູ່ກາງຂອງເລີຍນີ້. ມັນຢູ່ກາງຂອງບ້ານເຮົາໄດ້ເດ້ ຫຼືວ່າດອນຈະເປັນຂອງເຮົາແທ້ລະບໍ່ ດຽວນີ້ຮະ? ເຫັນບໍ່ ເຂົາພົບມາອຶກທຶກນີ້ ເຂົາເວົ້າກັນອຶກທຶກຢູ່ລຸ່ມນີ້ ມັນສ້າງຄວາມປວດຫົວເດ້ ບັກຫ່າຕຳຫຼວດໄທນີ້. ເນາະພີ່ນ້ອງເນາະ ຄັນວ່າຂາຍເຂົາແລ້ວກໍປະກາດໃຫ້ປະຊາຊົນລາວເຮົາ ຜູ້ຫາຢູ່ຫາກິນຢູ່ຕາມແມ່ນ້ຳຂອງເຮົານີ້ເນາະ ຫ້າມເດັດຂາດ ບໍ່ໃຫ້ໄປດອນຕົວນັ້ນເນາະ. ຖືວ່າຂາຍໃຫ້ເຂົາແລ້ວນະ ແມ່ນ ມັນຊັ້ນລະປະກາດແມ່. ອັນນີ້ມາຄົນບໍ່ຮູ້ຈັກຄົນວ່ານີ້ ນີ້ ແຕ່ວ່ານີ້ເຂົາປ່ອຍມາໂມນີ້ ເຂົາໃສ່ລະບຽບໄປຈັກນັ້ນນະ. ແຕ່ວ່າປະຊາຊົນລາວສົນໃຈເນາະ ພີ່ນ້ອງເນາະ ດອນຕົວນີ້ ເຮົາເຄີຍໄປຕະຫຼອດມາເດ້ ມັນເປັນຂອງໄທແມ່ນບໍ່? ຕຳຫຼວດໄທວ່າເປັນຂອງມັນໃດ ມັນເອົາ GPS ກາງແມ່ນໄປເລີຍ ດອນໂຕນີ້ເນາະ ພີ່ນ້ອງເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ເຂົາເຫັນນີ້ ມັນໃຫ້ມາຊື່ນີ້ ມັນໃຫ້ມານີ້ ມັນມີເດັກນ້ອຍນຳນີ້ ມີເດັກນ້ອຍຈັ່ງໄດ້ມາ ມີເດັກນ້ອຍຊື່ນີ້ ມັນໃຫ້ມານີ້ ມີເດັກນ້ອຍຊື່ ເດັກນ້ອຍທ່ານຫຼານອີບາມນ້ອຍ ມັນໄປໃຊ້ອາຊີບອັນນັ້ນ ໄປໃຊ້ ຫຼືວ່າມັນເປັນແນວໃດເນາະ ເລື່ອງດອນໂຕນີ້ເນາະ. ຢູ່ສະຫວັນນະເຂດເດີ ເດີ ທ່າຫ້ອງແຊງນະພີ່ນ້ອງເນາະ ນະຄອນໄກສອນພົມວິຫານເນາະ ນີ້ ຕົວໜ້ານີ້ເລີຍນີ້ ຫ້ອງແກ້ວນີ້ ວ່າໄລ່ມານຳອີກ ບໍ່ສົ່ງ ແຕ່ວ່າເຮົານະ ເຮົາຖືກໄລ່ຫຼາຍເທື່ອແລ້ວ ເຂົ້າໄປນີ້ ມັນບໍ່ໃຫ້ມາ ບໍ່ຮູ້ວ່າເປັນຂອງມັນແຫຼະບໍ່ ເຮົາບໍ່ເຂົ້າໃຈນະພີ່ນ້ອງເນາະ ມັນວ່າເປັນຂອງມັນແຫຼະໃດ ເຮົາເຄີຍໄປຖືກໄລ່ມາແລ້ວໃດ. ອັນນີ້ມາ ເຮົາໄດ້ຕັ້ງກ້ອງມ້ຽນນີ້ ເຮົາຖ້າເບິ່ງໄລຟ໌ສົດໃຫ້ພີ່ນ້ອງເຫັນເນາະ ແລະ ຄັນວ່າເປັນຂອງມັນແລ້ວກໍປະກາດຊະ ຢ່າໃຫ້ປະຊາຊົນລາວເຮົາໄປໃກ້ຊະ ດອນນັ້ນເນາະ ເພື່ອຫຍັງ ເພື່ອປະເພດວ່າກາງຄ່ຳກາງຄືນມາ ຄົນເຮົາໄປ ມັນອອກມານີ້ ມັນຂ້າຖິ້ມເລີຍກໍໄດ້ ໄດ້ຕຳຫຼວດເພິ່ນບ້ານີ້ ຄົນໄທນີ້ ມັນໃຈມັນໂຫດໄດ໋. ກາງຄ່ຳກາງຄືນມາ ມັນຍິງຖິ້ມເລີຍໄດ໋ ກໍຜິດຫົວມັນໄດ໋ ມັນມີປືນ ຄົນເຮົານີ້ມີແຕ່ແຫກະມອງໄດ໋ ໄປຫາປາເນາະ. ເຂົ້າໄປມາປະຊິດປານນີ້ ຜົມໂພດໃນໜ້າເກົ່າເດ້ບັດນີ້ ມັນເປັນຢູ່ເປັນທຳຢູ່ບໍ່ ພີ່ນ້ອງ ພີ່ນ້ອງເນາະ. ນີ້ມັນໄປຫາໝໍນະອິດເດ້ ໝໍນະ ມັນຍັງຢູ່ ເປັນຕຳຫຼວດໄທເບິດແຫຼະ ເປັນຕຳຫຼວດໄທເບິດແຫຼະນັ້ນ ຂີ່ເຮືອເລາະແຫຼະນັ້ນ ອະນຸໂລມເດັກນ້ອຍ ອັນນັ້ນມັນມາຍຶດແລ້ວນີ້ ມັນມາຍຶດແລ້ວ ດອນໂຕນີ້ ກຳລັງໂປຂຶ້ນມາໃໝ່ນີ້ ທາງເມືອນີ້ກໍມີເນາະ ປະເທດລາວເຮົານີ້ເນາະ. ແຕ່ວ່າຄົນຂ້ອຍກຳລັງມານະພີ່ນ້ອງເນາະ ມັນປ່ອຍມານີ້ ມັນມີເດັກນ້ອຍໄປນຳນີ້ ເດັກນ້ອຍປະມານບັກ 2-3 ປີເນາະພີ່ນ້ອງເນາະ. ແຕ່ບໍ່ ຂ້ອຍກໍນັ່ງກິນເຫຼົ້າຢູ່ແຄມຂອງນີ້ແຫຼະ ຖ້າເບິ່ງສະຖານະການ ຖ້າໄລຟ໌ສົດເບິ່ງຢູ່ ເຂົາເປັນຈັ່ງໃດ ຂ້ອຍຊິໄລຟ໌ສົດໃຫ້ເບິ່ງວ່າ. ນ້ຳຄອມັນໄດ້ນະ ນັ້ນໆ ນ້ຳຄອມັນເລາະໄດ້ນະ. ຊິຖ້າສຳພາດພວກມານີ້ ຖ້າສຳພາດພີ່ນ້ອງມາເນາະ ເພິ່ນເນາະ. ຕຳຫຼວດໄທມັນໂຫດເດ້ ຕຳຫຼວດໄທໄດ໋ ມ່ວນມັນຂ້າຖິ້ມເດ້ ບ່ອນຜີບ້ານີ້ ເຫັນບໍ່ ມັນຂ້າຄົນລາວໝ່ອງໃດນີ້ກະ ທິດຫຼັງນະ ດາບປືນມັນທັງໃສ່ໜ້າຜາກເລີຍ ກາງຄືນຊ້ຳ ໃຜຊິເຫັນນະມັນ. ຄັນວ່າດອນຕົວນັ້ນເປັນຂອງມັນແລ້ວ ເຮົານີ້ເປັນຄົນລາວກະໃຫ້ລັດຖະບານລາວນີ້ປະກາດວ່າເປັນຂອງມັນແລ້ວເນາະ ແຕ່ວ່າເຮົາກໍບໍ່ໄປຫາ. ອັນນີ້ເຮົາເຂົ້າໃຈປະເພດວ່າກໍດອນຕ່າງໆເປັນຂອງປະເທດລາວເຮົາ ເຮົາກໍໄປ. ບາດເກີດເລື່ອງມາເຫັນມັນໄປຊຸມໄລ່ບໍ່ໄດ້ອີກ ເຫັນບໍ່ ນັ້ນໆໆ ມັນໄລ່ລຽບເບິດນະ ໄລ່ລຽບເລີຍ ບໍ່ໃຫ້ໄປໃກ້ເລີຍໄດ້ ໄດ້ ຖ້າວ່າຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເຫັນເນາະ ຂ້າພະເຈົ້າໄລຟ໌ສົດນີ້ເນາະ ບັດນີ້ຊິເປີດອັດມາເຕັມລຳເທື່ອໄດ້ບັດນີ້ ອັດມານີ້ ອັດມາເລີຍແລ້ວນີ້ ຖ້າຟັງເນາະພີ່ນ້ອງເນາະ. ຖ້າມັນລົມຊ່ວງເວັນນີ້ ຮຽບຮ້ອຍ ແບບນີ້ ຖ້າເພວ່າ ພີ່ນ້ອງເຮົາກຳລັງມານີ້ ຜູ້ໄປຫາງົມຫອຍເນາະພີ່ນ້ອງເນາະ ເຮົາສຳພາດຕົວຈິງເນາະພີ່ນ້ອງເນາະ ມັນເປັນຍ້ອນຫຍັງ ເນາະພີ່ນ້ອງ ຖາມກັນເດີພີ່ນ້ອງ ຂ້ອຍຊິໄລຟ໌ສົດຍາວເລີຍເດີ. ເຈົ້າຜູ້ໜຶ່ງໄດ້ໄປໜຶ່ງນະ ເພິ່ນຫາຫົວຢູ່ເຂົາ. ອັນນີ້ມາເຮົາບໍ່ຮູ້ຈັກໜ້າຈັກຫຼັງເນາະ ເຮົາເຄີຍໄປຫາຢູ່ຫາກິນ ແຕ່ພໍ່ແຕ່ແມ່ ແຕ່ພໍ່ແຕ່ແມ່ແຕ່ໃດມານີ້ ວ່າເປັນຂອງມັນ ມັນວ່າເປັນໄທ ເປັນຂອງມັນໄດ໋ ມັນວ່າໄດ໋ ມັນເອົາຖົງໄປປັກເລີຍນະພີ່ນ້ອງເອີຍ. ມັນກໍຕັ້ງໂຄດຫາ ຢາກຫາເລື່ອງນະບັດປະເທດໄທນີ້ເນາະ ນັບແຕ່ຂະເໝນກັບລາວ ມັນທ້າຕີກັນ ລາວກັບໄທ ລາວກັບຂະເໝນ ມັນຕໍ່ກັບສອງ ມັນວ່າ ເຮັດ 2 ເດືອນ ມັນອັນນັ້ນ ຮຸບປະເທດໄດ້ ມັນວ່າ ມຶງເຊີນ ໄປຕໍ່ສູ້ກັບລາວເດ້ ມັນສູ້ກັບລາວ ມຶງມາໂລດ. ບ້ານພໍ່ມຶງ ບ້ານພໍ່ມຶງບໍ່ເຄີຍເຮັດເສິກເຮັດເສືອ ບ້ານກູນີ້ມັນເຮັດເສິກເຮັດເສືອແຕ່ໃດທົນແຫຼະ ສາມສະໄໝເລີຍ ສາມສະໄໝເລີຍ. ມຶງບໍ່ຖືກດັງຄວາຍ ຖືກເຫຼັກກະປູ ກໍມຶງຮຸນຫົວມຶງແລ້ວ. ນີ້ມາແລ້ວ ຄົນຂ້ອຍມາແລ້ວນີ້ ເຂົາວ່າຫາງົມຫອຍນະພີ່ນ້ອງເນາະ. ມັນມີເດັກນ້ອຍຊື່ໆໄດ໋ ມັນມີເດັກນ້ອຍຊື່ໄດ໋ ເດັກນ້ອຍພໍ 2-3 ປີກໍມີໄດ໋ ໄປນຳເຮືອນີ້ເຕັມເຮືອເລີຍນີ້. ທຳມະດາສອງຖ້ຽວເນາະພີ່ນ້ອງເນາະ ໝູ່ຂ້ອຍພາກັນເອົາອອກໄປນີ້ ບັດມາເລີຍ ມາຖ້ຽວດຽວເລີຍ ໄລ່ມາເລີຍນີ້. ເຈົ້າໄດ້ສຳພາດ ເຈົ້າໄດ້ສຳພາດເຂົາມາ ສຳພາດເຂົານິດໜຶ່ງ. ຄືເດັກນ້ອຍມັນເປັນ ເອົາໄປມານີ້ງົງເລີຍ ເຮົານີ້ໄປສູ່ລາວງົງເລີຍ ກໍດອຕ່າງໆນະ ເຮົາໄປໄດ້ຕະຫຼອດແຕ່ກີ້ນະເນາະ ບັດມາມັນເປັນຂອງໄທແລ້ວນະ ຍ້ອນຫຍັງ ສາເຫດຫຍັງເປັນຂອງໄທເນາະພີ່ນ້ອງເນາະ. ທົ່ງເທວະດາ ຝຣັ່ງແບ່ງ 15 ຝຣັ່ງມາແບ່ງແຕ່ພຸ້ນ ເຂົາແບ່ງມາ ໃຜບໍ່ຮຽນໜັງສືບໍ່ຮູ້ ເຂົາຮ້ອຍເທົ່າໃດ ແຕ່ໜ້ານ້ຳໄທອອກມາມີແຕ່ 15 ແມັດ ຈາກໜ້ານ້ຳ ຕາໜ້ານ້ຳອອກມານັ້ນ ອັນນີ້ມັນມາ ມັນວ່າຈັກແມັດ ດອນຕົວນີ້ອອກມານະ ມັນເປັນ 100 ແມັດ ເທົ່າປະເທດໄທ ຈະຮອດດອນຕົວນີ້ ເປັນຂອງມັນ ມັນວ່າ. ມາ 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 ຂຶ້ນມາໃຫ້ກູສຳພາດແດ່ສູ ເປັນຈັ່ງໃດ? ມັນວ່າໄດ້ເປັນຂອງມັນບໍ່? ດອນເປັນຂອງມັນບໍ່? ດອນຫັ້ນ ລອຍ ດອນເປັນຂອງມັນບໍ່? ດອນຫັ້ນ ມັນວ່າໄດ້ ມັນວ່າໄດ້ ຕຳຫຼວດໄທນັ້ນ. ມາ ຂຶ້ນມາ ຂຶ້ນມາ ມາ ກູສຳພາດເດ້ ປະຊາຊົນຢາກຮູ້ນີ້ນະ ມັນເປັນຫຍັງຄືໄປບໍ່ໄດ້ ຄືເປັນຕຳຫຼວດໄທມາໄລ່ ຕຳຫຼວດເຮົາໄປໃສເບິດ ທະຫານເຮົາໄປໃສເບິດ. ມາ ມາ ຂຶ້ນມາ ຂຶ້ນມາ ມີນ້ອຍບັກຫຼາຍເຕັມຢູ່ພຸ້ນ ມັນຍັງໄປນັ້ນ ຂະໜາດຊຸມບໍ່ຕ້ອງໄປເດີ ບັດນີ້ເດີ ເປັນຂອງປະເທດໄທແຫຼະ ດອນຕົວນັ້ນເດີ. ປະເທດລາວເນື້ອຫອມ ນັບແຕ່ຈີນ ຫວຽດ ໄທເນາະ ຢາກໄດ້ເນາະ ອັນໃດກະ ດິນຕອນດຽວ ຂີ້ບໍ່ເມົາບໍ່? ຂີ້ບໍ່ເມົາເດ້ບໍ່? ໝົດຜີບ້າ ໝົດປະເທດຜີບ້ານີ້ກະ ໄທ ຫວຽດ ຈີນ ຫວຽດຍັງໄຄຢູ່ໜຶ່ງເນາະ ພີ່ນ້ອງເນາະ. ເຂົາມາເປັນ ເຂົາມາຫາກິນ ຫາຢູ່ຫາກິນບ້ານເຮົາ ເຂົາຊົມເຊີຍເນາະ ນິໄສເຂົາດີເນາະ ແຕ່ວ່າບັກຈີນນີ້ມັນຂວາງເດີ ກັບບັກໄທນີ້ເດີ. ໂອ້ ນັ້ນມັນຄໍມັນເລາະໆຢູ່ ເຫັນບໍ່ພີ່ນ້ອງ? ນັ້ນໆໆ ເຮົາຊູມບໍ່ໄດ້ຊື່ນີ້ ຍັງນອນບໍ່ຫຼັບຢູ່ ບໍ່ເຖິງໂດນ ນອນກໍບໍ່ຫຼັບ ດອນຕົວນັ້ນກໍເປັນຂອງມັນແຫຼະເດີພີ່ນ້ອງເດີ ບອກແຈ້ງເດີ. ນ້ຳຄໍມັນແລ່ນເລີຍຕະຫຼາດ ທະຫານຕຳຫຼວດເຮົາບໍ່ໄປໃກ້ບໍ່ໄດ້ແລ້ວ ເປັນຂອງມັນແລ້ວ ບັກໂມດນະ. ນ້ຳຄໍຈົນແລ່ນຮອດພີ້ ຮອດດອນເຮົາພີ້ ເຫັນບໍ່? ສີດຳໆນະ ນ້ຳຄໍມັນນັ້ນນະ ມັນກາຍເຄິ່ງ ມັນກາຍມາເຄິ່ງເຮົາພຸ້ນໃດ໋. ດອນຕົວນັ້ນຫັ້ນ ແຕ່ດອນຕົວນັ້ນຮອດຝັ່ງມັນປະມານ 100 ແມັດ 100 ກວ່າແມັດ. ເຮົາມາຢູ່ຫາຢູ່ຫາກິນຄືກັນເນາະພີ່ນ້ອງເນາະ. ອັນນີ້ມັນຊິມາຫາໄລ່ຈັບ ເຜື່ອກາງຄືນມາມັນຍິງຖິ້ມເລີຍບໍ່ຈັກ. ເຊື່ອໃຈບໍ່ໄດ້ເດ້ ໝໍຕຳຫຼວດໄທນະ. ມາ ຂຶ້ນມາ ມາ ຂຶ້ນມາ ຂຶ້ນມາ ມາ ກູສຳພາດແດ່ ມັນເປັນຈັ່ງໃດ? ໂຊ ມັນມີເດັກນ້ອຍ ມັນໄປຊື້ ກໍມັນໄປປ່ອຍມານັ້ນ ມັນເປັນກາງເວັນຊື່ໆ ເປັນກາງຄືນແລ້ວມັນຂ້າຖິ້ມແລ້ວ ບໍ່ຢ້ານນັ້ນ. ລະວັງແກ້ວເດີ ປະຊາຊົນລາວຫາຢູ່ຫາກິນເນາະພີ່ນ້ອງເນາະ ແຕ່ດຶກດຳບັນມາເນາະ ກໍດອນຕ່າງໆເປັນຂອງປະຊາຊົນລາວເນາະພີ່ນ້ອງເນາະ. ແຕ່ໄທມັນວ່າເປັນຂອງມັນແຫຼະເດີພີ່ນ້ອງເດີ. ນີ້ໆໆ ນ້ຳເຂົາເລາະຢູ່ໃນດອນຕົວນີ້ນະ ນີ້ ມັນໄລ່ກັບໝົດແຫຼະ ມັນໄລ່ກັບ ມັນໄລ່ກັບໝົດເລີຍພີ່ນ້ອງເອີຍ ບໍ່ໃຫ້ໄປໃກ້ເລີຍດອນຕົວນີ້ເນາະພີ່ນ້ອງເນາະ. ແຕ່ເຮົາກໍບໍ່ເຂົ້າໃຈເນາະ ມັນມີສິດອຳນາດໃດໆ ຄືບໍ່ເຮັດອັນນີ້ ຫຼືວ່າລັດຖະບານລາວຂາຍແລ້ວບໍ່ເນາະ ພີ່ນ້ອງເນາະ. ເຂົາວ່າຂາຍກໍບອກເນາະ ບອກປະຊາຊົນເນາະ ແຈ້ງມາໃຫ້ປະຊາຊົນຫາຢູ່ຫາກິນນີ້ນະ ໃຫ້ຮັບຮູ້ເນາະວ່າ ດອນຕົວນີ້ເປັນຂອງມັນເດີ ບໍ່ຕ້ອງໄປໃກ້ເດີ. ດອນນີ້ເປັນຂອງມັນ ຄັນດອນຜູ້ນີ້ຕົງນີ້ນະໄປໄດ້ເບິດມື້ເບິດຄືນ ມັນບອກ ດອນນີ້ນະບໍ່ໄດ້ ນີ້ ໃໝ່ແລ້ວມັນເປັນຂອງດິນໄທ. ມາ ຂຶ້ນມາ ຂຶ້ນມາ ກູ ອັນນັ້ນ FC ກູຍັງຮູ້ຢູ່ນີ້ FC ກູຍັງຮູ້ FC ກູຍັງຮູ້ເດີ. ມາ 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 ຜູ້ຖືກປະສົບໄພມາເນາະ ພີ່ນ້ອງເນາະ. ນີ້ ອັນນີ້ແມ່ນຂ້າພະເຈົ້າຊິແຕ່ງເລື່ອງເນາະ ພີ່ນ້ອງເນາະ. ເຫັນກັບຕາ ນີ້ໆໆ ຜູ້ປະສົບໄພມານີ້ ເຂົາປ່ອຍມານີ້ເນາະ ພີ່ນ້ອງເນາະ. ບໍ່ ດອນນີ້ມັນຂຶ້ນໃໝ່. ອະທິບາຍແດ່ ດອນຕົວນີ້ມັນເປັນຂອງໄທຫຼືບໍ່ບັດນີ້? ແມ່ນ ມັນຂຶ້ນໃໝ່ ມັນຂຶ້ນໃໝ່ຫວ່າງເດືອນ 1 ເດືອນ 2 ນີ້ ແລ້ວຈາກຕີນດອນນະມາປະມານ 200 ແມັດ ແລ້ວມັນເປັນດິນໄທ. ລະໃຜໃຫ້ມັນບັດນີ້? ໃຜໃຫ້ຫຍັງ? ລະຫວ່າງແບ່ງເຂດນ້ຳນີ້ ຮ່ອງນ້ຳນີ້ ພໍດີເຄິ່ງກາງ ເຄິ່ງ ມັນເວົ້າຫັ້ນໃດ ບາດນີ້ລະດອນຕົວນັ້ນມັນຂຶ້ນໃໝ່ ຄັນດອນຊຸມເທິງເກົ່າໆ ຂຶ້ນໃໝ່ ເກາະດອນຕົວໃດກໍຢ່າເນາະ ປະຊາຊົນ ອັນເຮົາຮຽນໜັງສື ຮຽນໜັງສືເນາະ ພີ່ນ້ອງເນາະ ຂຶ້ນໃໝ່ແລ້ວມັນເປັນດິນເຂົາ ມັນດິນໃດກໍຢ່າ ມັນເກາະດອນປະເພດວ່າເຮົາຮຽນໜັງສືມາ ແຕ່ເຮົາຮຽນໜັງສືມາ ເກາະດອນຕົວຢ່າງຂຶ້ນໃໝ່ຫຼືບໍ່ຂຶ້ນໃໝ່ນີ້ ກໍເປັນຂອງປະເທດລາວເຮົາຄືເກົ່າ ບໍ່ຮູ້ ອັນນີ້ເຮັດ ແຕ່ວ່າອັນນີ້ເນາະ ພີ່ນ້ອງເນາະ ອັນນີ້ຄືວ່າເພິ່ນເຈີໂດຍຕົວຈິງເນາະ ພີ່ນ້ອງເນາະ ເກືອບໜ້າຈືດ ໜ້າຈືດມາເລີຍນີ້ ໜ້າຈືດເລີຍນີ້ ເຂົາມາບອກຊື່ໆວ່າ ກະ ດອນຕົວນັ້ນເປັນຂອງເຂົາ ກໍຄືວ່າເຮົາລ້ຳເຂດເຂົາໄປປະມານ 200 ແມັດ. ມັນເວົ້າໄດ໋ ຕີນດອນມານະ ຕີນດອນມານະ 200 ແມັດນະ ມັນເປັນດິນເຂົາ. ນີ້ເດີພີ່ນ້ອງເດີ. ແຄ່ນັ້ນແຫຼະ. ອັນນັ້ນມັນເປັນຂອງໄທເດີພີ່ນ້ອງເດີ ບັດນີ້ເດີ. ດອນຕົວນີ້ເປັນຂອງເຂົາ ກໍຄື ເປັນຂອງໄທເດີ. ເຮົາແຕ່ເກີດມາແຕ່ອາຍຸແຕ່ນ້ອຍ ເຮົາຈົນ 50 ປີເນາະ ຫາໄດ້ຍິນວ່າດອນຕົວນີ້ເປັນຂອງປະເທດໄທ ປະໂລຂຶ້ນມາເປັນຊາຍແດນຂອງປະເທດໄທເດີພີ່ນ້ອງເດີ. ມັນເປັນເຂດຂອງເຂົາ ເປັນເຂດຂອງເຂົາເນາະພີ່ນ້ອງເນາະ. ແຕ່ວ່າເຖິງໃດກໍຕາມເນາະ ແຕ່ວ່າປະຊາຊົນເຮົານີ້ຫາຢູ່ຫາກິນ ຢ່າໄປເດັດຂາດ ດອນຕົວນີ້ມັນໄປແລ້ວມັນຈັບໄດ້ບາດນີ້ເນາະພີ່ນ້ອງເນາະ. ແຕ່ດອນຕົວເທິງນີ້ໄດ້ເດີພີ່ນ້ອງເດີ ຕົວນີ້ມັນເກີດໃໝ່ ດອນຕົວນີ້ຫາ ມັນວ່າໄປແລ້ວມັນຈັບໄດ້ບາດນີ້ ເປັນຂອງປະເທດໄທເດ້ ມັນວ່າໄດ້ ມັນຈ້າງ GPS ເລີຍ ມັນກໍບໍ່ອຶດແລ້ວ ໄປໝາຍເອົາ ໝາຍເອົາບາດນີ້ເນາະພີ່ນ້ອງເນາະ. ກໍໂພດວ່າຢາກໄດ້ ໄທນີ້ກະ ປານນັ້ນປະເທດຈະເລີນ ຈະເລີນຮຸ່ງເຮືອງ ຢາກໄດ້ຮອດດິນຂອງໝູ່ ຫາຢູ່ຫາກິນນີ້ກໍບໍ່ໄດ້. ແຕ່ບ່ອນເຮົານີ້ເປັນຫຼັກຖານນີ້ເນາະ ເຮົາໄລຟ໌ສົດເປັນຫຼັກຖານ ຖ້າວ່າໝູ່ຂ້ອຍບໍ່ມາ ເຂົາມາຂໍແຈ້ງຄວາມໄດ້ຄືກັນນີ້. ນີ້ເປັນໄດລະ ສັ່ນບໍ່ ສັ່ນບໍ່? ມັນມາຈັກຄົນຕຳຫຼວດນະ? ສາມສີ່ຄົນເນາະ. ເຈົ້າເພື່ອກັນແລ້ວຊິບໍ່ໃຫ້ ມັນບໍ່ຖາມຫາຂ້ອຍບໍ່? ບໍ່ ບໍ່ ມັນແມ່ນຊິ ບອກມາພີ້ເດີ ມາບອກມາຟັງເຮົາເດີ ມື້ໜ້າເດີ ຂ້ອຍຊິຈັດການມັນ ບັກຕຳຫຼວດຕົວນີ້. ເອີຍ ເຂົາບໍ່ມີເດັກນ້ອຍ ມຶງຕາຍນະ. ເຂົາບອກຜູ້ເກົ່າຫັ້ນແຫຼະ. ຮຽກເຂົາເນາະ ເຂົາປະຈຳການເນາະ 3-4 ເດືອນ. ນີ້ແມ່ນພີ່ນ້ອງເອີຍ ບາດນີ້ແຈ້ງການເດີພີ່ເດີ ຮັບທອງແຈ້ງການໃຫ້ເລີຍ ຖືວ່າໄດ້ຂໍ້ມູນແລ້ວເນາະພີ່ນ້ອງເນາະ. ດອນຕົວນີ້ມັນເກີດໃໝ່ ເປັນຂອງປະເທດໄທເນາະພີ່ນ້ອງເນາະ. ນີ້ໆ ໄທມັນເວົ້າເອງມັນນີ້ ອັນນັ້ນຫຍັບອອກມາ 200 ແມັດເພິ່ນວ່າ ແຕ່ເຮົາເຄີຍເຮັດໜັງສືມາມີແຕ່ 15 ແມັດ ແຕ່ຕາພັງອອກມາເນາະ ຮອດໜ້ານ້ຳເນາະ ພີ່ນ້ອງເນາະ. ແຕ່ວ່າມັນມາໝາຍເຮົາເອງເລີຍເດ້. ຖ້າວ່າຜູ້ຫຼັກຜູ້ໃຫຍ່ຢູ່ປະເທດລາວ ເຮົາເຫັນຄວນແກ້ໄຂເດີພີ່ນ້ອງເນາະ. ເພື່ອຫຍັງ? ປະຊາຊົນເຮົາຫາກິນຢູ່ຫາກິນນີ້ເທົ່າໃດປີແລ້ວເນາະ ມັນເທົ່າໃດມາເຮົາກໍໄປຫາໄດ້ເບິດ ຢູ່ກໍດອນຕະຫຼາດຕ່າງໆນີ້ເນາະ ຕະຫຼາດມຸກດາຫານນີ້ເນາະ ພີ່ນ້ອງເນາະ. ມັນວ່າເປັນຂອງມັນເລີຍ ນີ້ໆ ມັນວ່າ ເອົ້າ ເວົ້າດູ ມັນວ່າລ່ວງເຂດບໍ່? ມັນວ່າລ່ວງເຂດ ມັນນະ ເຂົ້າໄປນະ 100 ແມັດ ມັນວ່າ. 100 ແມັດ 200 ແມັດແລ້ວ. ຂ້າພະເຈົ້ານີ້ກະຮູ້ມາດົນເຕີບແລ້ວເນາະ ແຕ່ວ່າຂ້າພະເຈົ້າກໍລົງມາຕິດຕາມເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ກໍເຈີໂດຍຈິງເນາະ ພີ່ນ້ອງເນາະ. ຕະກີ້ໄດ້ຍິນແຕ່ປາກຊາວບ້ານວ່າເຂົາບໍ່ໃຫ້ໄປເນາະ ດອນຕົວນັ້ນເນາະ. ເພາະວ່າອັນນັ້ນດອນຕົວນີ້ເປັນຂອງປະເທດໄທ ເຮົາກໍບໍ່ເຊື່ອເນາະ ແຕ່ວ່າເຮົາປັກຫຼັກຢູ່ນີ້ມື້ນີ້ເນາະ ເພື່ອໃຫ້ມື້ນີ້ໄປເບິ່ງລອງເບິ່ງນີ້ເນາະ ພີ່ນ້ອງ. ແຕ່ວ່າບໍ່ຄ່ອຍສັງເກດຕະຫຼອດ ມັນຊິແມ່ນແທ້ບໍ່ ເປັນຂອງປະເທດໄທແທ້ບໍ່ ເຮົາວ່າ. ແຕ່ເຮົາມາຕັ້ງກ້ອງນີ້ເນາະ ຖ້າໄລຟ໌ສົດຢູ່ ເຮົາເຫັນເຮືອມາ ເຮົາກໍຕ້ອງວ່າ ເຮົາກໍຕ້ອງໄລຟ໌ສົດໃຫ້ເບິ່ງເນາະ ພີ່ນ້ອງເນາະ. ມັນເປັນຂອງປະເທດໄທເດ້ເນາະ ພີ່ນ້ອງເນາະ. ມີແຕ່ເດັກນ້ອຍ ເຫັນບໍ່ ມີແຕ່ເດັກນ້ອຍນີ້ມານີ້ ໄປຫາຢູ່ຫາກິນເນາະ ພີ່ນ້ອງເນາະ. ອັນນີ້ມັນກັບເມືອແລ້ວນະ ເຫັນບໍ່ ມັນເອົາເປັນຂອງປະເທດມັນເດີ ພີ່ນ້ອງເດີ ດອນຕົວນີ້ເດີ ໂຕເກີດໃໝ່ເນາະ. ບາດນີ້ມີແຕ່ລຳທອງເປັນກະບອກສຽງໜຶ່ງເນາະ ພີ່ນ້ອງເນາະ. ຫຼາຍໆຄົນເຂົາກໍຈົ່ມເນາະ ຄົນຫາຢູ່ຫາກິນຊາວມົ້ງຂອງປະເທດລາວເຮົານີ້ ເປັນຫຍັງຄືໄປຕອນນີ້ ຄືຕຳຫຼວດໃຫ້ຈັບວະ ເປັນຂອງປະເທດໄທຫຼືບໍ່ ເຂົາວ່າ. ອັນນັ້ນເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ. ພວກເຈົ້ານີ້ບໍ່ໄດ້ແຈ້ງ ເຈົ້າບໍ່ ລາວນີ້ບໍ່ໄດ້ແຈ້ງກັນບໍ່ວ່າດອນໂຕນີ້ເປັນດອນຂອງ ນີ້ໆ ເອົາມາ ມາສອນ ມັນເວົ້າໄດ້ເກາະ. ເອົາ ເວົ້າວ່າ ເຈົ້າແຂວງສະຫວັນນະເຂດນີ້ກັບເຈົ້າອັນນີ້ມຸກດາຫານນີ້ ເຊັນກັນແລ້ວ ຮັບຮູ້ແລ້ວວ່າດອນໂຕນີ້ນະເປັນຂອງໄທ ແລະລາວບໍ່ໄດ້ແຈ້ງ. ເຈົ້າແຂວງເຮົານີ້ບໍ່ສະເໜີ ບໍ່ຮູ້ ບໍ່ປະກາດແຈ້ງການໃຫ້ເຮົາ ລາວນີ້ບໍ່ໄດ້ແຈ້ງກັນບໍ່ວ່າດອນນີ້ເປັນຂອງໄທແລ້ວ. ມັນເວົ້າວ່າບັກຕຳຫຼວດໄທບໍ່? ທະຫານໄທ. ອ້າວ ບັດເຈົ້າແຂວງເຮົາບໍ່ຢູ່ເສີຍຢູ່ ບໍ່ເຊື່ອລະຫາມານີ້ແຫຼະ ໄດ້ຖືກຈັບ ເຜື່ອໆເຂົາຂ້າພ້ອມໄດ້ເນາະ. ມັນວ່າອັນ ຂ້າກໍມີປະຫວັດຢູ່ເດ້. ພ້ອມນະ ພ້ອມບັກດີມ ພ້ອມ 13 ຄົນ ເນາະ ພີ່ນ້ອງເນາະ. ຜູ້ໃດເບິ່ງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ. ອັນນີ້ເປັນວຽກເລັ່ງດ່ວນເນາະ ພີ່ນ້ອງເນາະ ຂໍ້ຜິດພາດເນາະ ພີ່ນ້ອງ. ອີກໜຶ່ງມາຂໍ້ຜິດພາດເນາະ ລະຫວ່າງຊາຍແດນລາວໄທເນາະ ພີ່ນ້ອງເນາະ. ໂຕນີ້ມັນເກີດໃໝ່ ມັນເປັນຂອງໄທນີ້ ມັນບອກວ່າເຈົ້າແຂວງເຈົ້າບໍ່ບອກບ່ອນວ່າ ມັນເວົ້າເຖິງເຈົ້າແຂວງເຮົາເນາະ ເຈົ້າແຂວງເຮົາບໍ່ບອກວ່າດອນໂຕນີ້ເປັນຂອງໝົດເຮົາ ມັນວ່າຊີ້ແຫຼະ. ເຮົາກໍບໍ່ຮູ້ເນາະ ເຮົານະປະຊາຊົນທຳມະດາເນາະ ມາຫາຢູ່ຫາກິນ ເຮົາກໍບໍ່ຮູ້ແຫຼະເລື່ອງເຈົ້າແຂວງເພິ່ນເນາະ ເພິ່ນຊິເວົ້າຫຍັງເຮົາກໍບໍ່ເຂົ້າໃຈເນາະ. ແຕ່ວ່າລຳທອງໄລຟ໌ສົດມື້ນີ້ ເພື່ອວ່າໃຜຢາກໄປດອນໂຕນັ້ນ ບໍ່ຕ້ອງໄປເດີພີ່ນ້ອງເດີ ມັນເປັນຂອງປະເທດໄທເດີ ມັນວ່າເດີ. ແຕ່ວ່າຂໍອັນນີ້ເນາະ ກົດໄລກົດແຊຂ້າພະເຈົ້າແດ່ ເພື່ອວ່າໃຫ້ຜູ້ໃຫຍ່ຮັບຮູ້ເນາະ ແລະໃຫ້ວ່າອອກຂໍ້ຫ້າມບໍ່ໃຫ້ໄປດອນໂຕນັ້ນເນາະ ພີ່ນ້ອງເນາະ. ຈັ່ງໃດນະ ຄົນເຮົາລົງໄປກາງຄ່ຳກາງຄືນມາ ມັນຂ້າຖິ້ມໄດ໋ ຕຳຫຼວດໄທບໍ່ໄດ້ເຊື່ອໃຈມັນໄດ໋ ບ່ອນນັ້ນໄດ໋ ໝົດໜ້າໃຈມານໄດ໋. ສຳລັບເຮົາກະຄົນໄທຜູ້ໜຶ່ງເຮົາກະເນາະ ຜູ້ໄທຄືກັນເຮົາກະ ແຕ່ມາຢູ່ປະເທດລາວຫຼາຍປີແລ້ວເນາະ ພີ່ນ້ອງເນາະ. ໂອເຄ ໂອເຄ ເທົ່ານີ້ແຫຼະເດີ ຝາກ ຝາກ ຝາກ. ຖືກເຈົ້າ ຖືກເຈົ້າ ຖືກເຈົ້າຫຍັງ ເຈົ້າຫຍັງ ຖືກເຈົ້າຫຍັງ ຖືກເຈົ້າຫຍັງ ເຈົ້າແຂງ ເຈົ້າແຂງ ເຂົາວ່າເຈົ້າແຂງຫັ້ນນະ ບໍ່ບອກບໍ່ ເຂົາວ່າຊີ້ແຫຼະເນາະ ໃຊ່ແຫຼະ ຜູ້ວ່າບໍ່ບອກເດ້ ເຂົາວ່າເຈົ້າແຂງ ເຈົ້າບໍ່ໄດ້ບອກວ່າດອນໂຕນີ້ເປັນຂອງຂ້ອຍ ລາວວ່າ ຂອງປະເທດໄທແຫຼະເດີ ພີ່ນ້ອງເດີ.